ວັດດີທຸກຄົນ ສະບາຍດີທຸກຄົນ. ມື້ນີ້ເຮົາມາເອົາຟືນ ເອົາຟືນໄວ້ດັງຢູ່ທີ່ບ້ານ ກໍຈະບັ້ນເປັນທ່ອນສັ້ນໆ ຍັງບໍ່ທັນແຫ້ງ ແຫ້ງຄັກປານໃດ ກໍຈະເອົາໃຫ້ມັນໄປແຫ້ງຢູ່ທີ່ບ້ານພຸ້ນແຫຼະ. ເປັນໄມ້ຕິ້ວ ມັນເປັນໄມ້ຕິ້ວ ດັງໄຟຄັກເດ້ ໄມ້ອັນນີ້ນະ. ຕອນມັນແຫ້ງກໍຍັງບໍ່ຄ່ອຍມີ ອັນນີ້ກະປັ່ນໄວ້ຕັ້ງໂດດ ກວ່າມັນຈະແຫ້ງ. ອັນນີ້ກໍຍັງບໍ່ທັນແຫ້ງ ກໍຄືດັງໄຟບໍ່ທັນໄດ້. ຕ້ອງເອົາມາ ເມືອປະໄວ້ໃຫ້ມັນແຫ້ງກ່ອນ. ຟືນນີ້ກໍໄດ້ ມັນຍັງດັງໄຟບໍ່ທັນໄດ້. ມັນເປັນໄມ້ທີ່ວ່າເນື້ອແຂງ ດັງໄຟນີ້ບອກໄດ້ເລີຍວ່າໂຄດ ໂຄດລຸກດີອະ. ບາງຄົນກໍເອົາໄປເຮັດຖ່ານ ຖ່ານຂາຍແພງເດ້ ຂາຍແພງຄືຈັ່ງໄມ້ບົກໄມ້ຫຍັງ ເພາະວ່າມັນກ້າ ມັນລຸກດີ ມັນບໍ່ຄືໄມ້ຢ່າງອື່ນ ມີຕິ້ວ. ແຕ່ມັນເປັນໜາມ ມີຢາງ ມີຢາງແດ່ ແລ້ວກະເປັນຕາຊັງ ເພາະວ່າມັນມີໜາມ ຄືຢາງມັນຈະຕິດ ເອົາແທ້ວ່າຕິດດີ ລ້າງກໍກວ່າຊິອອກ ລ້າງອອກຍາກ ບໍ່ຄືຢ່າງໄມ້ຢ່າງອື່ນ ເພາະວ່າມັນມີຢາງ. ຂອບບຸນຂອບຄຸນເດີ ສຳລັບຄົນທີ່ເຂົ້າມາເບິ່ງ ສຳລັບຄົນທີ່ສະຫຼະເວລາເຂົ້າມາເບິ່ງ. ນີ້ ມັນຈະຍາວຮອດພີ້ ນີ້